ບາງຄົນກໍເຂົາຊິມາຖາມແບບ ເຂົາຂີ່ລົດກາຍມາ ເຂົານຶກວ່າເປັນຮ້ານແບບຂາຍໂຕຫັ້ນແຫຼະ. ໂອ້ ບາງຄົນຄິດແບບນັ້ນ. ໂດຍ ແຕ່ຄວາມຈິງເປັນຈັ່ງໃດ? ບໍ່ແມ່ນ. ກໍບໍ່ແມ່ນ ກໍບອກເພິ່ນໄປວ່າບໍ່ແມ່ນ ວ່າຮ້ານນ້ອງເປັນແຄ່ຜູ້ສາວບໍລິການກິນເຫຼົ້າກິນເບຍ. ເປັນເດັກເສີບເນາະ ບໍລິການແຂກ. ເພິ່ນວ່າຮ້ານຂອງນ້ອງເປັນແນວນັ້ນ ເພິ່ນມາຖາມ ເພາະວ່ານ້ອງກໍວ່າຂາຍໂຕເທົ່າໃດ? ບໍ່ແມ່ນຂາຍໂຕອ້າຍ ກໍຕອບແບບນີ້ຫັ້ນນະ ແຕ່ເຂົາຖາມແບບຄືວ່າ ຮ້ານຂອງເຮົາເປັນເບເກີຣີແດ່ຫັ້ນນະ. ໂອ້ ແຕ່ລະຄົນມາຖາມ ສະແດງ ວັນນີ້ກໍເຂົ້າມາພົບກັບຜູ້ສາວໂສດ ສາວແອນນາເນາະ. ໂດຍ. ງາມຂຶ້ນກວ່າເກົ່າ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ສະບາຍດີ ສາວ ນ້ອງແອນນາເນາະ. ໂສດບໍ່? ແມ່ນ ໂສດ. ຄືນ້ອງນີ້ບໍ່ໄດ້ອອກຄລິບນີ້ກໍຖືວ່າດົນແລ້ວແມ່ນບໍ່? ໂດຍ ກໍດົນເຕີບແລ້ວ. ເປັນໃດຊ່ວງນັ້ນຄືວ່າບໍ່ໄດ້ອອກຄລິບຊ່ວງນັ້ນ? ແບບມັນກໍເລີຍບໍ່ຢາກອອກ ກໍເລີຍປິດຄລິບໄວ້ກ່ອນຫັ້ນນະ. ບໍ່ຢາກອອກຊື່ໆນີ້? ໂດຍ. ໂອ້ ຢ້ານວ່າມີຜູ້ບ່າວແບບດູແລແລ້ວ ບໍ່ແມ່ນເນາະ? ບໍ່ມີ. ບໍ່ມີເນາະ. ກໍເລີຍໃຫ້ຢູ່ເປັນໂສດ. ແຕ່ວ່າມື້ນີ້ເປັນຈັ່ງໃດຄືໄດ້ອອກມາຖ່າຍຄລິບໃສ່ມື້ນີ້? ຖ່າຍຄລິບມາ ຖ່າຍຄລິບກະເປີດຄືເກົ່າຫັ້ນແຫຼະ ແຕ່ວ່າເຮົາປິດຄລິບໄວ້ ແບບເຮົາບໍ່ຟ້າວຖ່າຍ. ໂອ້ ຄືເມື່ອກ່ອນນະປິດຄລິບໄວ້ຊື່ໆ ຄືທາງນ້ອງນີ້ບໍ່ໄດ້ມີແຟນ. ໂອ້ ໂດຍ ໂດຍ. ກໍຄືທາງນ້ອງນີ້ເລີ່ມເປີດໃຈໃໝ່ນີ້ຮອດແລ້ວບໍ່ທິດນ້ອງລະ? ຍັງບໍ່ຮອດ ຫາກໍໄດ້ມາ 3 ມື້ 4 ມື້ນີ້. ເປີດໃຈແລ້ວ. ຄືມາເປີດໃຈ ບັດນີ້ນ້ອງກັບມາເປີດໃຈໃໝ່ເນາະນ້ອງຫຼ້າເນາະ. ຄືຕອນນັ້ນກໍຍັງບໍ່ທັນມີເນາະ ແຕ່ວ່າປິດຄລິບໄວ້ ແຕ່ວ່າມື້ນີ້ນະຄືພ້ອມແບບອອກມາເປີດໃຈໃໝ່ ພ້ອມໃຫ້ໂອກາດໜຸ່ມໆອີກຄືເກົ່າ. ເອົາ ເປັນເວລາດົນນານເຕີບທີ່ວ່າທາງນ້ອງນີ້ປິດຄລິບເນາະ. ຄືຕອນນີ້ກັບມາເປີດໃຈໃໝ່ນີ້ ຄືພ້ອມແບບສ້າງຄອບຄົວເລີຍບໍ່ນ້ອງຫຼ້າ? ສ້າງຢູ່ ແຕ່ວ່າເຮົາກະຟັງໄປວ່າເຂົາຊິຈິງຈັງກັບເຮົາບໍ່ຫັ້ນນະ. ຄືທາງນ້ອງນີ້ພ້ອມຢູ່ບໍ່? ແຕ່ກໍຕ້ອງເບິ່ງກ່ອນເນາະ ວ່າຄົນຊິເຂົ້າມາຫາເຮົານີ້ ເພິ່ນນີ້ມີຄວາມຈິງໃຈ ມີຄວາມພຽບພ້ອມສ່ຳໃດ. ໂດຍ ເລື່ອງອາຍຸຂອງໜຸ່ມໆນີ້ຍັງມີການແບບປ່ຽນແປງຢູ່ບໍ່? ກະບໍ່ປ່ຽນ ເພາະວ່າເພິ່ນດູແລເຮົາໄດ້ກະ ເພິ່ນກໍເຂົ້າມາຫາໄດ້. ເລື່ອງອາຍຸອັນນີ້ບໍ່ກ່ຽວເນາະ. ໂດຍ. ຂໍແຄ່ວ່າເພິ່ນດູແລໄດ້ບໍ່ນ້ອງຫຼ້າ? ໂດຍ. ໂອ້ ດູແລເທກແຄ ເບິ່ງແຍງຄອບຄົວເຮົາໄດ້ເນາະ. ໂດຍ. ໂດຍ. ເປີດໃຈຫາຄົນມາດູແລ. ໂດຍ. ມັກຄົນຫຼໍ່ຫຼືຄົນລວຍ? ຄົນໃດກໍໄດ້ນະ ບໍ່ຕິເພິ່ນຫັ້ນນະ. ຫຼໍ່ກໍໄດ້ ລວຍກໍໄດ້. ຫຼໍ່ກໍໄດ້ ລວຍກໍດີ ຈັ່ງຊີ້ບໍ່? ຫຼືວ່າທັງສອງ ທັງນັ້ນເນາະ. ມັນຈະໄດ້ເຂົ້າຕົງຕາມສະເປັກຜູ້ສາວ. ໂດຍ ໂດຍ ກໍຄືເອື້ອຍກໍເຫັນແບບຄືທາງນ້ອງນີ້ເປັນຂ່າວຢູ່ເນາະ. ແບບຄືເປັນຂ່າວກັບໜຸ່ມຢູ່ທາງຕ່າງປະເທດບໍ່ນ້ອງຫຼ້າ? ນັ້ນເພິ່ນກໍແບບນັບຖືເຮົາເປັນແບບເປັນລູກເປັນເມຍ ແຕ່ເຮົານັບຖືເພິ່ນແບບຄືວ່າເປັນອ້າຍຫັ້ນນະ. ຄືເພິ່ນນີ້ ຢາກໄດ້ເຈົ້າໄປເປັນລູກເປັນເມຍ. ແມ່ນ. ແຕ່ເຈົ້າຄິດກັບເພິ່ນພຽງແຕ່ວ່າອ້າຍນ້ອງ. ໂດຍ. ໂອ້ ເປັນຈັ່ງໃດຄືບໍ່ມັກເພິ່ນ ຄືບໍ່ຢາກໄດ້ເພິ່ນເປັນຜົວເຮົາຊີ້? ເຮົາກໍບໍ່ມັກເພິ່ນ ແຕ່ເຮົາກໍບອກເພິ່ນແຕ່ໃດມາແລ້ວວ່າເຮົາຖືເພິ່ນແຄ່ອ້າຍນ້ອງກັນຫັ້ນນະ. ແຕ່ເພິ່ນຈິງຈັງວ່າຢາກໄດ້ເປັນເມຍ. ແຕ່ຈັ່ງໃດເພິ່ນກໍຈະເອົາເຈົ້າໄປເປັນເມຍໃຫ້ໄດ້. ໂດຍ ແລ້ວກໍເຮົາກໍເລີຍອະທິບາຍໃຫ້ເພິ່ນຟັງມື້ນັ້ນ ໃຫ້ເພິ່ນກໍຈັ່ງເຂົ້າໃຈຫັ້ນນະ. ທຸກມື້ຍັງຕິດຕໍ່ກັນຢູ່ບໍ່? ຄັນເພິ່ນຕິດຕໍ່ມາກໍຕິດຕໍ່ມາຢູ່ ຄັນເພິ່ນຕິດຕໍ່ກໍບໍ່ໄດ້ຕິດຕໍ່. ເພິ່ນອາຍຸຫຼາຍປານໃດເພິ່ນນະ? ເພິ່ນກໍບໍ່ຮູ້ອາຍຸເພິ່ນອາຍຸເທົ່າໃດ. ກະໄດ້ບໍ່ ປະມານເທົ່າໃດ? ກະບໍ່ໄດ້. ບໍ່ໄດ້ບໍ່? ໂດຍ. ແຕ່ວ່າໜ້າຕາເພິ່ນດີບໍ່ນ້ອງຫຼ້າ? ກະບໍ່ດີປານໃດ. ບໍ່ເຫັນບໍ່ນ້ອງຫຼ້າ? ເຫັນບໍ່? ເຫັນ ເຫັນແຕ່ໃນອັນ ໃນໂທລະສັບ. ໂດຍ. ໂທວິດີໂອຄໍໄດ້ຊະ ໄປໂທບໍ່? ບໍ່. ແຕ່ວ່ານ້ອງນີ້ບໍ່ໄດ້ມັກຮັກແພງແບບອ້າຍນ້ອງ. ຄືແບບເພິ່ນກະຄືແບບທາງຊ່ອງຢູທູບໄທເນາະ ເພິ່ນກະໄດ້ລົງແບບວ່າມີການແບບໂອນເງິນມາໃຫ້ເກືອບທຸກມື້ ແລ້ວກະມີການເຮັດບັດໃຫ້ ຫຼືວ່າມີສົງການແບບມີການຊິມາຮ້ອງມາຂໍແບບນີ້ນະ ຄືບໍ່ແມ່ນເລື່ອງຈິງບໍ່? ບໍ່ແມ່ນ. ໂອ້ ຄືອ້າຍຄິດເອງເອງແມ່ນບໍ່? ໂດຍ. ໂອ້ ແລ້ວນ້ອງນີ້ໃຫ້ເພິ່ນໄດ້ແຄ່ຖານະອ້າຍນ້ອງເນາະ. ໂດຍ. ພິ່ນໃຫ້ຄິດຢາກໄດ້ເປັນລູກເປັນເມຍ. ຄືບໍ່ເອົານັ້ນນະ? ແມ່ນ ເຮົາກໍບໍ່ຢາກເອົາເພິ່ນຫັ້ນນະ ເຮົາກໍນັບຖືເພິ່ນເປັນອ້າຍຫັ້ນນະ. ບໍ່ມັກເພິ່ນແດ່ບໍ່ສັກນິດໜຶ່ງ? ກໍບໍ່ຫັ້ນນະ ເຮົາແບບເຮົາບໍ່ໄດ້ມັກເພິ່ນ ແຕ່ເພິ່ນກໍມັກເຮົາຫັ້ນນະ. ນ້ອງຫຼິ້ນຂອງໃສ່ເພິ່ນບໍ່? ຫຼິ້ນຫວານສະເໜ່ໃສ່ເພິ່ນບໍ່ຈັກເນາະ. ເພິ່ນຄືມັກຕິ ມັກຫັ້ນນະ ແຕ່ເຮົາກໍບອກເພິ່ນຕັ້ງແຕ່ຄຸຍຕັ້ງແຕ່ບິດແລ້ວ. ສະແດງວ່ານ້ອງແອນນານີ້ແບບຖືກສະເປັກ ຖືກສາຍຕາເພິ່ນເນາະ. ໂດຍ ເພິ່ນຈຶ່ງມັກຈຶ່ງແພງ ຂະໜາດວ່າບໍ່ໄດ້ເປັນຊູ້ເປັນແຟນກັນເນາະ ເພິ່ນກໍຍັງແບບມີຄວາມຊ່ວຍເຫຼືອສົ່ງເງິນມາໃຫ້ໃຊ້ແມ່ນບໍ່? ໂດຍ ເພິ່ນວ່າບຸນສົງການເພິ່ນຊິສົ່ງມາໃຫ້. ໂອ້ ໂດຍ ຫຼືວ່າເພິ່ນຕື້ນ້ອງບໍ່ເນາະ? ຫຼືວ່າຕື້ຈົນວ່າຢາກໄດ້ນ້ອງໄປເປັນເມຍ ຢາກໃຫ້ໄດ້ຈັກເນາະ. ບໍ່ໃຈອ່ອນໃຫ້ເພິ່ນແດ່ບໍ່? ກໍເຮົານຳແບບຄືວ່າເອົາບໍ່ໄດ້ຫັ້ນນະ ເຮົານັບຖືເພິ່ນເປັນອ້າຍ. ແຕ່ເບິ່ງເອື້ອຍເບິ່ງເພິ່ນນີ້ຄືຊິມັກຈິງຫວັງແຕ່ງເດ້ນ້ອງຫຼ້າ ວ່ານ້ອງຫຼ້າກໍ ເພິ່ນຊິບໍ່ມາຢູ່ປະເທດເຮົານະ ເພິ່ນຊິບໍ່ມາ ເພິ່ນຊິ ຫຼືວ່າຝາກເງິນມາຈາກໃຫ້ຢູທູບບໍ່ ມາຍື່ນໃຫ້ຊີ້ນະ. ຄືເພິ່ນນະມາຢູ່ນຳບໍ່ໄດ້ບໍ່? ແມ່ນ. ໂອ້ ແລ້ວນ້ອງບໍ່ສົນໃຈໄປຢູ່ບໍ່ຕ່າງປະເທດ ມັນດີກວ່າຢູ່ລາວບໍ່ຈັກ? ເຮົາກໍບໍ່ຢາກໄປ ພໍ່ແມ່ເປັນ ເຮົາກໍບໍ່ຢາກໄປຫັ້ນນະ. ຢາກຢູ່ບ້ານ ບໍ່ຢາກອອກບ້ານ. ແມ່ນ ບໍ່ແມ່ນວ່າຈະບໍ່ຢາກອອກຈາກບ້ານ ພໍ່ແມ່ເປັນແລ້ວກໍເຮົາກໍຕ້ອງດູແລແມ່ຫັ້ນນະ. ໂດຍ ໂດຍ ໂດຍ. ແມ່ຈະເປັນຫຍັງເນາະ? ລາວຂາແຕ່ງົວເຊືອກກ່ຽວລາວນີ້ ລາວໄປກໍບໍ່ໄດ້ຄູ່ມື້. ເປັນງົວເຊືອກ ງົວກ່ຽວຂາ. ແມ່ນ ໄປໃສກໍບໍ່ໄດ້ເລີຍດຽວນີ້. ໂອ້ ໄປໃສກໍຄານໄປ. ຄານໄປ. ໂດຍ ຕູດແຂ້ງຄອຍຕູດໄປຕະຫຼອດ. ຄືຊິທໍລະມານແທ້ເນາະ ຄືຊິຍາກ. ໜ້າທໍລະມານຢູ່ເດ້ ເພາະວ່າເນາະ ເປັນຫັ້ນນະ. ບໍ່ໄດ້ເພິ່ນພາແມ່ໄປຫາໝໍວ່າຊັ້ນນະ? ຜູ້ທັງເອື້ອຍທັງບ້ານນັ້ນແຫຼະເພິ່ນພາໄປ. ໂອ້ ແລ້ວນ້ອງໄດ້ມີສ່ວນໄດ້ຊ່ວຍເຫຼືອແມ່ໃນຕອນນີ້? ບາງເທື່ອກໍເງິນບໍ່ມີກໍມາເອົາເງິນນຳ. ໂອ້ ນ້ອງຊິອອກເງິນ. ແມ່ນ ແຕ່ວ່າຊ່ວງນີ້ຜູ້ໄດ້ເງິນເດືອນອອກກໍບໍ່ໄດ້ໃຫ້ລາວໄປແປງໂທລະສັບ. ໂອ້ ກໍເລີຍບອກລາວວ່າບໍ່ໄດ້ເອົາເງິນໃຫ້ເດີແມ່ ໄປແປງໂທລະສັບມາ. ເພາະວ່າໂທລະສັບຕົກແຕກເດ້. ໂດຍ ໂດຍ ໂດຍ. ໂດຍ ຄືນ້ອງນີ້ ຈຳເປັນເນາະ ອອກມາເຮັດວຽກຢູ່ຂ້າງນອກເນາະ. ແມ່ນ. ມາເງິນເດືອນເທົ່າໃດນ້ອງລະ ຢູ່ນີ້ນະ? ລ້ານປາຍ. ລ້ານປາຍ. ກິນ ໂອ້ ລ້ານຫ້າ ກິນຢູ່ນຳເພິ່ນບໍ່? ໂດຍ. ວຽກງານນີ້ໂອເຄຢູ່ບໍ່ ວຽກງານນີ້? ກໍໂອເຄຢູ່. ໂດຍ. ເຮັດດົນປານໃດເຮັດຢູ່ນີ້ນະ? ກໍຕອນຊິເຂົ້າປີ ມາເດືອນໜຶ່ງນີ້ແຫຼະ. ມາເດືອນໜຶ່ງ ຕອນຊິເຂົ້າປີ ຕົກໃຈເນາະ. ແຕ່ເປີດຮ້ານແບບທຽບປິດໄດ້ເລີຍ ກໍເລີຍນັ້ນນະ. ແລ້ວລວມແລ້ວກໍໝາຍຄືເກືອບຊິເຂົ້າເດືອນ ຫຼືວ່າປະມານເດືອນຈັ່ງຊີ້ເນາະ. ແບບເຮົາມາເຮັດງານກໍແບບມີການແບບໄດ້ຕິບໄດ້ຫຍັງຢູ່ບໍ່ນ້ອງລະ? ບາງເທື່ອລູກຄ້າບາງຄົນກໍໃຫ້ ບາງຄົນກໍບໍ່ໃຫ້. ຕາມແຕ່ເຂົາຊິໃຫ້. ບໍລິການຄືນ້ອງຄືກັນ ເຢັນເຫຼົ້າເຢັນເບຍເພິ່ນຈັ່ງຊີ້ບໍ່? ແມ່ນ ບໍລິການ. ໂອ້ ບາງຄົນກໍເຂົາຊິບໍ່ຖາມ ແບບເຂົາຂີ່ລົດກາຍມາ ເຂົານຶກວ່າເປັນຮ້ານແບບຂາຍໂຕຫັ້ນແຫຼະ. ໂອ້ ບາງຄົນຄິດແບບນັ້ນ. ໂດຍ. ແຕ່ຄວາມຈິງເປັນຈັ່ງໃດ? ບໍ່ແມ່ນ. ກໍບໍ່ແມ່ນ ກໍບອກເພິ່ນໄປວ່າບໍ່ແມ່ນ ວ່າຮ້ານນ້ອງເປັນແກ່ຜູ້ສາວບໍລິການກິນເຫຼົ້າກິນເບຍ. ເປັນເດັກເສີບເນາະ ບໍລິການແຂກ. ເພິ່ນວ່າຮ້ານຂອງນ້ອງເປັນແນວນັ້ນ ເພິ່ນມາຖາມ ພວກເຮົາ ນ້ອງກໍວ່າຂາຍໂຕເທົ່າໃດ? ບໍ່ແມ່ນຂາຍໂຕອ້າຍ ກໍຕອບແບບນີ້ຫັ້ນນະ. ແລ້ວເຂົາຖາມແບບຄືວ່າຮ້ານຂອງເຮົາເປັນເບເກີຣີແດ່ຫັ້ນນະ. ໂອ້ ແຕ່ລະຄົນມາຖາມຫັ້ນນະ. ສະແດງວ່າຮ້ານມີແຕ່ຜູ້ຍິງບໍ່ນີ້? ແມ່ນ ມີແຕ່ຜູ້ຍິງຄົນດຽວ. ໂອ້ ສົມພໍເນາະ. ແລ້ວກໍມີແຕ່ຜູ້ສາວອີກ. ມີແຕ່ຜູ້ສາວ. ເພິ່ນກໍໄດ້ມີການແບບຄິດແບບນັ້ນແດ່ເນາະ ມີສ່ວນໃຫ້ຄິດ. ເຈົ້າກໍບໍ່ເວົ້າໃນອ້າຍແມ່ນຢູ່ ມາເລີຍ ວ່າຫຍອກເພິ່ນ. ບໍ່ແມ່ນວ່າເພິ່ນຊິ ເພິ່ນເວົ້າຈິງອີ່ຫຼີໃດ໋ ເພິ່ນກໍບອກວ່າເພິ່ນຊິເອົາໄປນອນຢູ່ໂຮງແຮມພຸ້ນໃດ໋. ແລ້ວນ້ອງມີຄວາມຮູ້ສຶກແນວໃດ ມື້ມີຄົນຖາມແບບນັ້ນນະ? ກໍເຮົາກໍຕອບແບບຕົງໆເລີຍວ່າບໍ່ແມ່ນຮ້ານຂາຍໂຕ. ສ້າງເປັນຖາມກໍບໍ່ຕິເຂົາເນາະ ໜຶ່ງ ຄືວ່າເຮົາມີແຕ່ຜູ້ຍິງ. ບາງຄົນເຂົາກໍຊິເຂົ້າໃຈ ບາງຄົນກໍບໍ່ເຂົ້າໃຈ ມາແວ່ຖາມ. ກໍດຽວເລີກງານເຈີກັນອ້າຍ ເອົາເບີໄວ້ເລີຍ ບໍ່ແມ່ນເນາະ. ໂອ້ ແບບວ່າພວກເຮົາເປັນຂາຍ ເປັນເດັກເສີບແບບກິນເຫຼົ້າ ບໍລິການໃຫ້ກິນເຫຼົ້າ. ເດັກ ພາສາໄທເດັກລິງບໍ່ ເດັກລິງ ເດັກນັ່ງລິງ. ນັ້ນແຫຼະ ເດັກນັ່ງລິງ ນັ່ງກິນເຫຼົ້າກິນເບຍ ມື້ນັ້ນ. ແບບວ່າສົມມຸດວ່າລູກຄ້າເນາະ ເພິ່ນບໍ່ສະດວກໃຫ້ເຮົາບໍລິການ ເພິ່ນກໍບໍລິການເອງ ແຕ່ເພິ່ນສະດວກເຮົາກໍບໍລິການໃຫ້ເນາະ. ເຢັນເຫຼົ້າເຢັນເບຍ ຕື່ມນ້ຳກ້ອນຫຍັງນີ້ ເພິ່ນກໍວ່າກັນໄປເນາະ. ແມ່ນ. ໂດຍ ປະມານນີ້ ໂດຍ ບໍ່ໄດ້ແມ່ນວ່າຂາຍໂຕ ຢາກໄປເອົາໄປນອນບ້ານຜົງບ້ານພັກ ບໍ່ແມ່ນເນາະ. ຄົນເຮົາກໍຄືວ່າແຫຼະເນາະ. ດີແລ້ວທີ່ວ່າເຂົາເຈົ້າຖາມເນາະ ເຂົາເຈົ້າມາຊົກທ້ອງເອົາເພງຢູ່ແຫຼະ. ໂດຍ ໂດຍ. ຫຼືວ່າໃນເມື່ອທີ່ວ່າເຂົາເຈົ້າມາຖາມ ໃຈໜຶ່ງຢາກໄປຢູ່ບໍ່ ຫຼືວ່າບໍ່ຢາກໄປ ຖາມກ່ອນ. ກໍບໍ່ຢາກໄປ ພວກເຂົາບໍ່ແມ່ນເປັນຜູ້ສາວແນວນັ້ນ. ຖືກຕ້ອງແລ້ວເນາະ ຄັນເຈົ້າຢາກມາກິນເຫຼົ້າກິນເບຍ ສາມາດມາໄດ້ ມາຫຼິ້ນມາອຸດໜູນເຮົາ. ແມ່ນ ຕ້ອງບອກເຂົາເຈົ້າແນວນັ້ນເນາະ. ນອກຈາກເຫຼົ້າຈາກເບຍ ກັບແກ້ມມີຫຍັງກັບແກ້ມ? ມັນມີໝູແດດດຽວແດ່ ແລ້ວກະເອັນງົວ ແລ້ວກະທອດລູກຊີ້ນ ແລ້ວກະເຟຣນຟາຍ. ເຟຣນຟາຍ ໝູແດດດຽວ ທອດລູກຊີ້ນ ແລ້ວກະເອັນງົວ. ເອັນງົວ. ຂາຍດີຢູ່ບໍ່? ກໍບັດໄດ້ຂາຍກໍໄດ້ຂາຍຢູ່. ຕາມລູກຄ້າມາແມ່ນບໍ່? ໂດຍ. ບາງທີບັດຜູ້ນີ້ເນາະ. ໂດຍ. ໂດຍ. ເປີດຮ້ານຈັກໂມງຮອດຈັກໂມງລະ? 3 ໂມງໄປຫາທ່ຽງຄືນ. ໂອ້ ກໍຍັງໂອເຄຢູ່ເນາະ. 3 ໂມງຫາທ່ຽງຄືນເນາະ. ໃຜເປັນແມ່ຄົວ? ມີຜູ້ໜຶ່ງບໍ່ ຫຼືນ້ອງເປັນ? ແບບບາງເທື່ອປ່ຽນກັນທອດ. ກໍຄືຄວາມໝາຍແບບເຮັດປ່ຽນກັນໄດ້ໝົດບໍ່ ຢູ່ຫັ້ນນະ? ໂດຍ. ໂອ້ ແຕ່ມາສະຫຼັບກັນເນາະ ແທນໜ້າທີ່ກັນໄດ້ເນາະ ວ່າງ່າຍໆ. ໂດຍ. ໂດຍ ເວລາໃຜບໍ່ວ່າງກໍເອົາເຮັດແທນກັນເນາະ. ໂດຍ ແທນກັນ. ໂດຍ. ແບບເຮັດຢູ່ນີ້ແບບໝູ່ກັນເອງບໍ່ ຫຼືວ່າເປັນພີ່ນ້ອງ? ແບບມີສອງຄົນເປັນພີ່ນ້ອງກັນ ແລ້ວມີໝູ່ຄົນໜຶ່ງທີ່ວ່າມາເຮັດງານນຳ. ມັນກໍດີຢູ່ເດ້ເນາະ ເຮັດງານກັບພີ່ນ້ອງຕົວເອງເນາະ. ບໍ່ໄດ້ຜິດແລ້ວຖຽງກັນເອງຕິ? ກໍບໍ່. ຢ່າມາຕີກັນໂລດ ໃຫ້ມາ ນີ້ແຫຼະ ໄປໄດ້ນ້ອງຮັກແພງກັນເນາະ. ດີໆ. ໂດຍ ໂດຍ ກໍຄືແບບສະຫຼຸບສະຖານະຫົວໃຈນ້ອງຕອນນີ້ນະຍັງວ່າງເນາະ? ໂດຍ ຍັງວ່າງ. ຄັນມີໜຸ່ມໆສົນໃຈນີ້ມີທາງຕິດຕໍ່ໃຫ້ເພິ່ນບໍ່? ກະມີທັງລາຍແລະທັງເຟສ. ລາຍແລະເຟສ. ແຈກໄດ້ເບິດທັງສອງ. ໂດຍ. ໂອ້ ຄືທາງນ້ອງນີ້ຫາຄົນຈິງໃຈ ແຕ່ວ່າຄັນມີຄົນຈິງໃຈກໍຕ້ອງເບິ່ງນຳວ່າຊິຖືກໃຈນ້ອງບໍ່ເນາະ. ໂດຍ. ຄືຊິແນ່ເນາະ ຄືຄົນທີ່ນ້ອງໃຫ້ໄດ້ໃຫ້ເປັນອ້າຍຮັກເນາະ ຄືເພິ່ນນີ້ຈິງໃຈກັບນ້ອງເນາະ ບໍ່ຖືກໃຈນ້ອງຊະບາດນີ້ ແມ່ນບໍ່? ຄືແບບເພິ່ນອາຍຸຫຼາຍໂພດບໍ່ ຫຼືຄືເນາະ ຄືບໍ່ຖືກໃຈນ້ອງນີ້ນະ? ວ່າຢ້ານເພິ່ນບໍ່ຫຼໍ່ວ່າຈັກ ຮະ ຢ້ານບໍ່ຫຼໍ່. ເປັນແນວໃດ ຫຼືວ່າຄາລົມເພິ່ນບໍ່ດີບໍ່ ແບບ ບໍ່ ແບບຄືເຮົາບໍ່ແບບຄືເພິ່ນເປັນອ້າຍຫັ້ນນະ ຄືວ່າຊິວ່າໄປພັກ ຄວາມຮູ້ສຶກມັນບໍ່ໄປໃຫ້ເນາະ. ເອົາງ່າຍໆ ຄືໃຈບໍ່ມັກເນາະ ແມ່ນບໍ່? ໃຈບໍ່ມັກແບບເປັນຊູ້ເປັນແຟນເນາະ. ໂດຍ. ຢາກໄດ້ແບບເປັນອ້າຍເປັນນ້ອງດີກວ່າ. ຄືວ່າເນາະ ເຮົາເຮັດຫຍັງເຮົາຕ້ອງເຮັດຕາມໃຈຕົວເອງເນາະ. ແມ່ນ. ຊິຝືນໃຈແບບຜູ້ນີ້ຄືດີ ສະພອດເຮົາດີ ເປີດໃຈເພິ່ນບໍ່ມັກ ວ່າຊີ້ນະເນາະ. ໂດຍ. ມັນຊິຢູ່ນຳກັນໄດ້ດົນວ່າຊັ້ນຊະເນາະ. ໂດຍ ຍັງຢູ່ກັນບໍ່ໄດ້ດົນຊີ້ນະ. ໃຈເຮົາບໍ່ມັກ ບັດເອົາກັບໃຈເຮົາບໍ່ມັກຫັ້ນນະ. ກໍດີ ກໍດີເລີຍລະທີ່ນ້ອງບອກຕົງໆວ່າ ເອົາບໍ່ໄດ້ ເປັນລູກເປັນຜົວບໍ່ໄດ້ ແຕ່ຈະຄຸຍກໍຄຸຍແບບອ້າຍນ້ອງກັນໄດ້ເນາະ. ນ້ອງກໍດີກັນທີ່ບອກເພິ່ນ ມັນກໍຊິບໍ່ໄດ້ເປັນການແບບວ່າຫຍັງ ຫຼອກລວງຕົ້ມຕຸນ ຫຼືວ່າຫຼອກເອົາເງິນເພິ່ນເນາະ. ໂດຍ ບໍ່ແມ່ນວ່າຫຼອກເອົາ ເພາະວ່າເຮົາໃຈມັນບໍ່ມັກ ແຕ່ວ່າເຮົາຖືໄດ້ເດ້ ຄັນວ່າຢາກໄດ້ກໍໃຈມັນບໍ່ມັກຫັ້ນນະ. ໂດຍ ເຮົາຖືເປັນອ້າຍໄດ້ຊີ້ນະ. ເພິ່ນກໍໂອເຄເນາະ ຫຼືເພິ່ນຍັງຕາມຕື້ຢູ່? ແລ້ວເພິ່ນກໍເຂົ້າໃຈເຮົາແລ້ວ ທີ່ວ່າພູດຖວາຍຖ້ວຍເທື່ອໃຫ້ຟັງ. ເພິ່ນເຄີຍມີລູກມີເມຍມາກ່ອນບໍ່? ເພິ່ນວ່າກໍບໍ່ຮູ້ ບໍ່ເຄີຍສູ່ຖາມວ່າເພິ່ນມີລູກມີເມຍບໍ່ຫັ້ນນະ. ບໍ່ໄດ້ຖາມເລື່ອງສ່ວນຕົວເພິ່ນ. ໂອ້ ຄືວ່າເຮົາບໍ່ໄດ້ຄິດຫຍັງເນາະ. ເພິ່ນຊິເຄີຍມີບໍ່ມີກໍບໍ່ກ່ຽວກັບເຮົາເນາະ. ເພາະເຮົາເຫັນເພິ່ນແຄ່ອັນອ້າຍຮັກຊື່. ໂດຍ ໂດຍ ໂດຍ. ອ່ະ ກໍມານີ້ກໍມາລຸ້ນວ່າໜຸ່ມຄົນໃດທາງໃດເນາະ ຊິເປັນຄົນທີ່ນ້ອງແອນນາຖືກໃຈ ເອົາມາເປັນລູກເປັນຜົວເນາະ. ໂດຍ. ດີຢ່າງດຽວພໍ ຕ້ອງໃຫ້ຖືກໃຈເພິ່ນນຳເດ້ທຸກຄົນ. ເພາະວ່າເພິ່ນເລືອກຄົນທີ່ຖືກໃຈ ບໍ່ໄດ້ເລືອກຄົນທີ່ວ່າຈະດີ ຫຼືວ່າຈະຫຼໍ່ຈະລວຍເນາະ. ໂດຍ. ເລືອກຄົນຖືກໃຈທຸກຄົນ. ໂດຍ ໂດຍ. ຄືຕອນນີ້ກໍໄດ້ເວລາເປີດຮ້ານ ຫຼືວ່າຈັດຮ້ານຫຍັງຮຽບຮ້ອຍແລ້ວເນາະນ້ອງລະ. ໂດຍ. ຖ້າແຕ່ລູກຄ້າເຂົ້າມາ. ໂດຍ. ໂດຍ. FC ແບບເພິ່ນເຫັນຄລິບນີ້ເພິ່ນຢາກມາອຸດໜູນນີ້ ມາບໍ່ນີ້? ຕ້ອນຮັບສະເໝີ. ມີລາຄາພິເສດບໍ່? ກະເຮົາຊິອາດຊິແບບມັນເວົ້າບໍ່ໄດ້ຫັ້ນນະ ແບບມັນຈັດໂປຫັ້ນນະ. ນ້ອງຢາກໄດ້ບໍ່ລາຄາພິເສດ? ລາຄາພິເສດມັນຈະແພງກວ່າປົກກະຕິ ລາຄາພິເສດ ບໍ່ໄດ້ແມ່ນພິເສດບໍ່ຫຼຸດໃຫ້ໄດ້ ບໍ່ແມ່ນໄດ໋. ຈາກ 50 ກໍຊິເປັນ 70 80 ເດ້ລາຄາພິເສດນີ້ເນາະ. ມັນຕ້ອງແພງກວ່າໄດ໋. ຄັນວ່າສົງການນີ້ເນາະ ມີໜຸ່ມໆໄທແບບນີ້ນະ ອັນມາກິນຢູ່ນອນນຳເອົາກັນໄດ້ເນາະ ອາດຈະໄດ້ປິດໂປຣໂມຊັນເລີຍ. ເພາະປິດພາກກະຕິນະ. ໂດຍ ໂດຍ ກໍໄດ້ ກໍຄືວ່າເນາະ ໃຜຊິມາອຸດໜູນ ຫຼືມາຢ້ຽມມາຢາມກໍມາໄດ້ເນາະ. ໂດຍ ສົງການນີ້ເນາະ ສົງການນີ້ປິດຮ້ານຢູ່ບໍ່ນ້ອງລະ? ກໍປິດຢູ່. ປິດຕັ້ງແຕ່ວັນທີຫຍັງ? ແບບມື້ຕະບິດເລີຍນັ້ນແຫຼະ 13. ເຕີມັນປິດເລີຍແມ່ນບໍ່? 13 ຮອດ 16 ພຸ້ນໄດ໋ເນາະ ມື້ສຸດທ້າຍ ສີ່ມື້ພຸ້ນ. ໂດຍ ເພິ່ນຊິມາເປີດ ເພື່ອພັກຟື້ນແມ່ນບໍ່? ເພິ່ນລ້າງປີເນາະ. ໂດຍ. ລ້າງຮ້ານລ້າງຫຍັງອີກບັດນີ້. ອ່ະ ຕາມນັ້ນແຫຼະທຸກຄົນເນາະ FC ໃດມັກສົນໃຈກໍເຂົ້າມາທຳຄວາມຮູ້ຈັກໄດ້ ຫຼືວ່າຢາກມາເບິ່ງຕົວຈິງ ມາອຸດໜູນ ກໍມາໄດ້ທຸກຄົນເນາະ ເພິ່ນກໍຍິນດີຕ້ອນຮັບ. ໂດຍ ກໍຄືຊິບໍ່ມີຫຍັງແຫຼະມື້ນີ້ເນາະ. ໂດຍ. ຂໍໃຫ້ສົມຮັກສົມຫວັງໃນການເປີດໃຈໃໝ່ຄັ້ງນີ້ເນາະ. ໂດຍ ອາໄສຂໍຈົບຄລິບແລ້ວກໍກັບໄດ້ບັດນີ້ນ້ອງນາເນາະ. ໂດຍ ສະບາຍດີ. ສະບາຍດີ.